ນລຳວົງລາວ ຈັງຫວະຕັ້ງຫວາຍນີ້ກໍແມ່ນຈັງຫວະໜຶ່ງເນາະ ທີ່ວ່າເປັນຈັງຫວະທີ່ຈຶກຈັກເນາະ. ເຊັ່ນວ່າເຮົາຈະຟ້ອນແນວໃດນັ້ນ ພວກເຮົາມາເບິ່ງນຳກັນ. ມືທັງສອງເບື້ອງແມ່ນປາຍມືແບສັກລົງລຸ່ມເນາະ ຫຼືວ່າສັກລົງດິນ. ຈາກນັ້ນມືທັງສອງຄ່ອຍຈີບເຂົ້າຫາກັນເນາະ. ຈາກນັ້ນພິກລຳແຂນຂວ້ຳ ແລ້ວປ່ອຍຈີບອອກ ຂໍ້ແຂນຕັ້ງ ຝ່າມືແບປິ່ນໄປທາງໜ້າ ແລ້ວເຮົາຍວກໄປທາງໜ້າໃຫ້ໄດ້ສາມບາດ. ໝາຍຄວາມວ່າມືເບື້ອງໃດຢູ່ນອກແມ່ນຈະຍາວກວ່າຢູ່ເບື້ອງຢູ່ໃນ, ສ່ວນເບື້ອງຢູ່ໃນແມ່ນເອົາໄວ້ພຽງແຂນສອກເບື້ອງຢູ່ນອກເນາະ. ຈາກນັ້ນເຮົາຈະຍ້ອນຍວກອອກໄປໃຫ້ໄດ້ສາມບາດ. ສ່ວນຕີນກໍແມ່ນສາມບາດຄືກັນ. ຄືພວກເຮົາຮູ້ແລ້ວວ່າການຟ້ອນນີ້ຈະຕ້ອງເອົາຕີນຂວາອອກກ່ອນສຳລັບຜູ້ຍິງ ແລ້ວຜູ້ຊາຍຈະຕ້ອງແມ່ນຂາຊ້າຍເນາະ. ເຊັ່ນວ່າຜູ້ຍິງເນາະ ເອົາຕີນຂວາອອກກ່ອນແລ້ວ ງໍປາຍຕີນຂຶ້ນແລ້ວເຕາະໃຫ້ໄດ້ສາມບາດ ໜຶ່ງ ສອງ ສາມ. ຈາກນັ້ນເຮົາຍົກຂຶ້ນແລ້ວກ້າວໄປທາງໜ້າ ແລ້ວເອົາຕີນທີ່ຢູ່ເບື້ອງຫຼັງນະກ້າວໄປທາງໜ້າ ແລ້ວປະຕິບັດຟ້ອນເຮັດແນວນັ້ນໄປເລື້ອຍໆ ຈົນກວ່າຈະສຸດສຽງເພງເນາະ. ເອົາ ພວກເຮົາມາເບິ່ງນຳກັນເນາະ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ມືນັ້ນຖ້າວ່າຕ່ຳສຸດນັ້ນຈະຕ້ອງຕ່ຳພຽງແອວ ແລະ ສູງສຸດບໍ່ໃຫ້ກາຍບ່າໄຫຼ່.